ຄັກຢູ່ພີ່ນ້ອງເອີຍເນາະ ທາງຊ່າງເພິ່ນກະເຮັດອັນນີ້ໃຫ້ແຫຼະເນາະ ຕາມທີ່ເຮົາບອກໄວ້ເນາະ. ເຮືອນນ້ອງລຽງນີ້ຊິເອົາຂຶ້ນປະມານ 80 ເຊັນພີ່ນ້ອງເນາະ ລື່ນຂອງໃຈດີປະມານ 10 ເຊັນ ເພາະວ່າເຮືອນໃຈດີນະລາວເຮັດປະມານ 70 ພີ່ນ້ອງເອີຍເນາະ ດັງມັນນະ ຄວາມສູງຂອງດັງພີ່ນ້ອງເອີຍເນາະ. ກໍຊິສູງແດ່ເຮືອນນ້ອງລຽງເພິ່ນພີ່ນ້ອງເອີຍເນາະ. ມາເບິ່ງດ້ານຂ້າງກ່ອນ ງາມຢູ່ບໍ່ລຽງ? ງາມ. ຮະ? ໂດຍ ງາມ. ມາພີ່ນ້ອງເອີຍເນາະ ເປີດພາບມາກະຊິຢູ່ທາງເຮືອນຊານລາດແປ້ນນ້ອງລຽງເພິ່ນເດີ ພີ່ນ້ອງເດີເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີເນາະ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ. ມາພົບມາເຈີກັນເນາະ ກັບເຮົາຍາມແລງໆ ພີ່ນ້ອງເອີຍເນາະ. ເມື່ອກີ້ນີ້ໄປຊື້ຕະປູມາໃຫ້ຊ່າງເພິ່ນເນາະ ມາໃຫ້ຊ່າງ ທີມຊ່າງແຫຼ່ເພິ່ນນີ້ແຫຼະພີ່ນ້ອງ. ພໍດີວ່າເພິ່ນວ່າຂາດຕະປູພີ່ນ້ອງເອີຍເນາະ ເຮົາກະຈັດມາໃຫ້ເພິ່ນລຽບຮ້ອຍແລ້ວພີ່ນ້ອງ. ໂອ້ ເອົາຂຶ້ນໄປເທິງແລ້ວເນາະ ແກັດໜຶ່ງ ທາງຊ່າງແຫຼ່ເພິ່ນວ່າເນາະ. ເອົາມາໃຫ້ເພິ່ນຕອກພຸ້ນແຫຼະ ຫຼັງຄາພຸ້ນແຫຼະພີ່ນ້ອງເນາະ ໂຄງຫຼັງຄາພຸ້ນແຫຼະເນາະ. ຕອນນີ້ກຳລັງປະກອບເຮັດໂຄງຫຼັງຄາຢູ່ພີ່ນ້ອງເອີຍ. ກໍຖືວ່າຈວດຈາດຢູ່ພີ່ນ້ອງເອີຍເນາະ ທາງຊ່າງໃຫຍ່ເຮົາເນາະ. ປູແປ້ນກໍບໍ່ແມ່ນຊິແລ້ວແລ້ວບໍ່ນີ້ ຍັງເຫຼືອໜ້ອຍດຽວໜຶ່ງເນາະ. ຊິຂຶ້ນໄປເບິ່ງຈັກໜ່ອຍພີ່ນ້ອງເອີຍ ເພາະວ່າຫຼາຍຄົນເດ້ ມັນລົດໄວແດ່ພີ່ນ້ອງເອີຍເນາະ ຊ່ອຍກັນ. ຊິແລ້ວແລ້ວອ້າຍ ບໍ່ ຊິແລ້ວແລ້ວບໍ່ ອັນປູແປ້ນນະ? ຍັງເຫຼືອຢູ່ເນາະ. ໄປ ຂຶ້ນໄປເບິ່ງນຳກັນ. ໂອ້ ເຈົ້າຂອງເຮືອນ ໂອ້ ສະບາຍດີ. ກິນຫຍັງຫັ້ນນະ? ຂະໜົມ. ນະ? ກິນຂະໜົມ. ກິນຂະໜົມ. ຫິວເຂົ້າບໍ່? ໂດຍ. ເບິດມື້ບໍ່ໄດ້ກິນເຂົ້າບໍ່? ກິນຕັ້ງແຕ່ຊ່ວງ 12 ໂມງ. ກິນແຕ່ຊ່ວງ 12 ໂມງ. ກິນເຂົ້າເຊົ້າ. ເຂົ້າເຊົ້າ. ໂດຍ. ເຮັດວຽກໜັກໄດ໋ນີ້ເນາະ ທຳງານໜັກ. ບໍ່ໜັກ. ຮະ? ບໍ່ໄດ້ໜັກ. ເມື່ອຍບໍ່ຖ່າຍຄລິບ? ບໍ່ເມື່ອຍ. ແລ້ວວ່າເມື່ອຍ. ຄັກຢູ່ພີ່ນ້ອງເອີຍເນາະ ທາງຊ່າງເພິ່ນກະເຮັດອັນນີ້ໃຫ້ແຫຼະເນາະ ຕາມທີ່ເຮົາບອກໄວ້ເນາະ. ເຮືອນນ້ອງລຽງນີ້ຊິເອົາຂຶ້ນປະມານ 80 ເຊັນພີ່ນ້ອງເນາະ ລື່ນຂອງໃຈດີປະມານ 10 ເຊັນ ເພາະວ່າເຮືອນໃຈດີນະລາວເຮັດປະມານ 70 ພີ່ນ້ອງເອີຍເນາະ ດັງມັນນະ ຄວາມສູງຂອງດັງພີ່ນ້ອງເອີຍເນາະ. ກໍຊິສູງແດ່ເຮືອນນ້ອງລຽງເພິ່ນພີ່ນ້ອງເອີຍເນາະ. ມາເບິ່ງດ້ານຂ້າງກ່ອນ ງາມຢູ່ບໍ່ລຽງ? ງາມ. ຮະ? ໂດຍ ງາມ. ໂອເຄເນາະ. ໂດຍ. ໄດ້ຢູ່ແບບນີ້ພີ່ນ້ອງເອີຍເນາະ. ຄັກໆໆ ໄດ້ການຢູ່ ໄດ້ການຢູ່ເນາະ. ຄືຝົນຊິຕົກມາອີກແຫຼະພີ່ນ້ອງເອີຍເນາະ ແບບວ່າຄຶ້ມແບບພຸ້ນນະ ທ້ອງຟ້າດຳໄປເລີຍ. ແຕ່ວ່າທາງນັ້ນ ທາງຕາເວັນຕົກພີ່ນ້ອງເອີຍເນາະ ຍັງແດດຢູ່ເນາະ ແຕ່ດ້ານນີ້ມືດຄືຢູ່ບາດນີ້ເນາະ. ໂອ້ ຂຶ້ນເບິ່ງບໍ່ລຽງ? ໂດຍ. ໃສ່ຂຶ້ນມຸມໃດບາດນີ້? ຍ້າຍບັນໄດແຫຼະ. ໂດຍ. ຍ້າຍບັນໄດຂຶ້ນໝ່ອງນີ້ບໍ່? ໂດຍ. ອໍ ໃສ່ເບິ່ງຂຶ້ນກ່ອນ ຂໍອະນຸຍາດຂຶ້ນແດ່. ອຶບ ໂອ້ ປາດໂທ້ ເນາະ ຄັກໆໆໆ ເອົາ ດຽວໃຫ້ນ້ອງລຽງຂຶ້ນມານຳກ່ອນ. ຂຶ້ນມາເດີ ຂຶ້ນມາເດີ. ຮະ? ແມ່ນ ເກັດບັງເອີນທີ່ມັນເກັດນ້ອຍໆ 3 ໂລ 4 ໂລ. ແມ່ນ ເກັດນີ້ໃຫຍ່ເດ້. ໃຫຍ່ເດ້. ເພາະລຸ້ນນີ້ເກັດໜຶ່ງກໍພໍແລ້ວ ເຫັນບໍ່? ເກັດຊື້ມາມີແຕ່ເກັດ 3 ໂລ 4 ໂລຊີ້ນະ ເກັດ. ໂອ້ ຫຼາຍນີ້ນະ 10 ໂລ ຍົກເບິ່ງ ເຫັນບໍ່? ເກັດໜຶ່ງ 350,000. ເກັດຕົວນັ້ນມີແຕ່ແສນປາຍ. ໂອ້ ອັນນັ້ນກໍ 200,000 ພຸ້ນເດ້ ນັ້ນກໍໄດ້. ແມ່ນ. 350,000 ລື່ນ. ຕົວນີ້ມັນຊິລື່ນປະມານແສນປາຍ. ແສນປາຍ. ໂອ້ ງາມ ຕະປູນີ້ຕະປູຂອງໄທເດ້ນີ້. ງາມ ຕອກເພີໆບໍ່ບ້ຽວເດ້ນີ້ ໃນການຢູ່ ໃຫ້ຕອກໃຫ້ມັນແໜ້ນໆຫັ້ນແຫຼະ ຕະປູເນາະ ໃຫ້ມັນຍຶດແຖວເທິງນີ້ ໃຫ້ຕອກແໜ້ນໆເດີ ຊ່າງຈັນເດີ. ຢ່າໃຫ້ມັນລວມໄດ້ຂ້າງບົນນີ້ ນີ້ແຖວນີ້ຍັງບໍ່ໄດ້ຕອກວ່ານີ້ ແຕ່ຕົວນີ້ ນີ້ຍັງບໍ່ໄດ້ຕອກ ຝັ່ງນີ້ກໍຍັງບໍ່ໄດ້ຕອກເນາະ ຍັງບໍ່ໄດ້ຕອກຫຼາຍຢູ່ ຕອກໃຫ້ມັນແໜ້ນໜາຫັ້ນແຫຼະ. ໂອ້ ຊິແລ້ວແລ້ວຕົວະຊັ້ນນີ້ ຕົວນັ້ນຫຍັບໄປຫັ້ນກໍເບິດແລ້ວເນາະ ແລ້ວແລ້ວ ເຫຼືອບໍ່ຫຼາຍປານໃດພີ່ນ້ອງເນາະ. ຫ້ອງນີ້ຈະເປັນຫ້ອງ ອີກຫ້ອງໜຶ່ງພີ່ນ້ອງເອີຍເນາະ ຝັ່ງນັ້ນກໍອີກຫ້ອງໜຶ່ງເນາະ. ໂອ້ ທ້ອງຟ້າຍາມແລງຄັກອີ່ຫຼີຫຼໍນີ້ ສວຍງາມເລີຍພີ່ນ້ອງເນາະ. ອັນນັ້ນນະ ຕະປູຕອກສັງກະສີນະ ຊິໄປເອົາຢູ່ພຸ້ນ ຢູ່ເຮືອນເຈດີນະ ຍັງມີຫຼາຍຢູ່ ພີ່ນ້ອງເອີຍເນາະ ຂໍນຳເຈດີນະ ຕອກຫຼັງຄາ ປູ 10 ຊື້ແຕ່ລະເທື່ອນະ ຕະປູອັນນັ້ນ ຕະປູຫວຽດ ອັນນີ້ຕະປູຂອງໄທນີ້ ບໍ່ຮູ້ວ່າຊິອັນນັ້ນບໍ່ ຊິບ້ຽວບໍ່ເວລາຕອກ. ມາແຕ່ລະສອງດອກນັ້ນ. ເອົາ ຊິ ໂອ້ ໃສ ໂອ້ ໂອ້ ຄັກສັງຈັນ ຮຶບ ຫຼາຍໆເນາະ. ຕົວນີ້ອັນນັ້ນແຫຼະເນາະ. ເອົ້າ ອັນນີ້ອັນ ມັນຫຍັງມັນຕົວນີ້? ແຕກ ສອກມາເລີຍ. ມັນແຕກ ກໍເລີຍປ່ຽນໃໝ່. ໝູ່ຕົວນີ້ມັນແຕກເນາະ. ຈວດໆ ບ່າວຕູນ ໄດ້ການແລ້ວ. ຮະ? ຈັກແລ້ວຫຍັງວະ? ແປ້ນລູຊິງກໍມີແຕ່ອັນນັ້ນໂລດແຫຼະ ເຮັດໃຫ້ມັນແລ້ວກ່ອນ ດຽວຈັ່ງວັດ ແລ້ວກໍຈັ່ງວ່າກັນເນາະ. ຂອບຄຸງຂອບຂ້າງ ອັນຫຼົບຂ້າງ ອັນນ່າ ສ່ຳກັນແຫຼະນີ້ກັບເຮືອນອັນເຈດີເນາະ ກໍບໍ່ແນ່ເນາະ ຕ້ອງວັດເບິ່ງອີກເທື່ອໜຶ່ງ. ເຮືອນເຈດີນະ ໂຕເຮືອນໃຫຍ່ນະ 6 ແມັດ 6 ແມັດເທົ່າໃດບຸ 6 ແມັດ 30 ບໍ່? ອັນນີ້ກໍແມ່ນ 6 ແມັດເລີຍ. ຫຼັງກ່ອນ 6 ແມັດ 30 ມັ້ງ ເພື່ອອັນນັ້ນມັນຫຍັບລົງໄປອີກ. ກໍວັດເບິ່ງອີກເທື່ອໜຶ່ງເນາະ ໃຫ້ມັນແນ່ໃຈກ່ອນ ຈັ່ງວ່າກັນ. ເພື່ອຄວາມຊັວເດີ. ອັນນີ້ເດ້ຊ່າ ຊ່າງ? ຕົວນີ້ 2 ແມັດ. ແຕ່ເຮືອນນ້ອງເພິ່ນເທົ່າໃດ? ສ່ຳກັນ. 2 ແມັດ 20 ຄືກັນ. ກໍໄມ້ພາສາລາກໍຊິປະມານ 130 ພຸ້ນແຫຼະ. ອັນນີ້ມັນຄືໜຶ່ງເລີຍ. 130 130 ເທົ່າໃດ? ອັນນີ້ຊິເບິດເທົ່າໃດນີ້? ມັນຂຶ້ນໜຶ່ງ 80 ຕົວນັ້ນ 70. ຂຶ້ນແຜ່ນໜຶ່ງ ຕົວນັ້ນປິດຈັກແຜ່ນນະຢູ່ຫັ້ນ? ຕົວນັ້ນສອງ ສອງ ອັນນີ້ສາມ. ຮະ? ຄືກັນ ສອງແຜ່ນ. ສອງຄືກັນບໍ່? ອັນນີ້ຂຶ້ນທາງຂ້າງນີ້. ແມ່ນ ທາງຂ້າງມັນຊິແບບຫຍັບຂຶ້ນເດ້ ຫຍັບຂຶ້ນໄປຫຼາຍເຕີບ. ແຜ່ນໜຶ່ງ ເປັນປະມານແຜ່ນໜຶ່ງ. ເຈົ້າຄິດວ່າ 140 ບໍ່? 140 ຫຼື 135? 135 ບໍ່? ແມ່ນ 135. ລົດມັນເກາະສາຍໄຟ. ແມ່ນບໍ່? ໂອ້ ລົດຄັນນັ້ນມັນສູງແຮງເນາະ ສາຍໄຟຊຸມເຈົ້າມັນຢ່ອນລົງໄດ້ເດ້ຫາ ມັນເກາະກິນນີ້ນະ. ມັນ ມັນຕ້ອງຕຶງອີກເດ້ຫາ. ມີແຕ່ໄປຕຶງໄມ້ ແມ່ນ ເຮືອນນີ້ມັນສະບາຍ. ຮະ? ເຮືອນນີ້ກໍໄດ້ເລີຍ ເຖິງບໍ່? ຄັນວ່າເຖິງກໍຍ້າຍຈາກພຸ້ນມາພີ້. ເຮືອນນ້າສາວເຈົ້າ 50. ຍ້າຍມາເຮືອນນ້າສາວເຈົ້າ. ສະບາຍດີລະ. ຍ້າຍມາເຮືອນນ້າສາວອັນໃຈດີ ເອີຍ ເຮືອນຊາວວົງມີເນາະ ມັນຈະບໍ່ຍາກຂ້າມໄປພຸ້ນນະນະ. ມາ ສະບາຍດີເດີ ມາ ສະບາຍດີ. ໂອ້ຍເນາະ ໄມຂ້ອຍສຽບໂທລະສັບເຄື່ອງນັ້ນບໍ່ໄດ້ເລີຍ. ເປັນອະໄລອາຈານ? ມັນບໍ່ບັນທຶກ. ບໍ່ບັນທຶກ. ນີ້ ເອົ້າ ບໍ່ໄດ້ຖືກນ້ຳບໍ່? ບໍ່ ໂທລະສັບຂ້ອຍນີ້. ມັນຄືກັນກັບຂອງລຸງເຮີມເດ້. ຂອງລຸງເຮີມກໍເວລາເຮົາສຽບ ເຮີ້ຍ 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 ໂອ້ຍ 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 ໂອ້ຍ. ເຮັດທາງຢູ່ ຕົກໃຈເບິດ. ເກືອບຕີຫົວນ້ອງຮຽນແຕກເນາະ. ໂອ້ຍ ຕົກໃຈເນາະ. ເກືອບ ລາວຢຽບເດ້ ລາວຢຽບແລ້ວມັນອັນນັ້ນ ມັນຕະເຫຼີດໄປເລີຍບັດນີ້ເນາະ. ຂ້ອຍມີແຕ່ແບບນີ້ ລຸກບໍ່ທັນເລີຍທາງນີ້. ແມ່ນ ມີແຕ່ມົວແຕ່ຖອຍໄມ້ເອົາອີກແລ້ວນີ້. ໂອ້ ເຮືອນຫຼັງໃໝ່ລາວນີ້ຍັງບໍ່ໄດ້ຂຶ້ນຢູ່ຊ້ຳ. ຫຼາຍເດ້ພີ່ນ້ອງເອີຍເນາະ. ຕວດເບິ່ງຄວາມພ້ອມ ຕວດເບິ່ງດູ ເຈົ້າຂອງເຮືອນເປັນຈັ່ງໃດນີ້ ເພິ່ນປູແປ້ນນີ້ຄັກຢູ່ບໍ່? ເຊັກເບິ່ງ ເຊັກເບິ່ງ. ງາມ. ເຊັກເບິ່ງ ເຮືອນທີ່ໃດງາມແຫຼະ. ອ້າວ ມັນກໍງາມແລ້ວເດ້. ຍັງບໍ່ຮູ້ອັນຊ້ຳວ່າງາມແຫຼະ. ເນາະ ຂຶ້ນໄປເທິງບໍ່ ບ່າວຕູນ? ຢາກໃຊ້ ຂຶ້ນໃຊ້ອາຈານ. ເດ້ ນີ້ທາງຂຶ້ນນີ້ ເສົາຂຶ້ນ ໃຊ້ມີເທົ່າໃດນີ້ 3 ມື້ເດ້. 3 ມື້ນີ້ ອັນນັ້ນເອົາໄດ້ຂ້ອຍ ຂາດຕິບເຂົ້າໜ້ອຍແລ້ວນີ້. ໂອ້ ມີບໍ່ ມີເງິນບໍ່ ເປີດເບິ່ງດູ ແຕ່ວ່າທອງ ໂອ້ຍ ເພິ່ນເປີດລຽບຮ້ອຍ ເນາະ. ເຈົ້າຂອງບ້ານແຮ່ງຢາມກ່ອນໝູ່. ບໍ່ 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 ບ່າວບຸນກໍຄ່ອຍເປີດ. ມີເທົ່າໃດນີ້ ມີຢູ່ປະມານ 30 ບໍ່? 29. 29. ນີ້ເງິນຂ້ອຍໃບ 1,000 ນີ້ ນີ້ເງິນໃຜບໍ່ຮູ້. ໃບ 20 ບໍ່? ແມ່ນເງິນໃຜ? ໃບ 20 ຂອງໃຜວະ? ບໍ່ຮູ້. ຂອງບ່າວຕູນບໍ່ນີ້? ບໍ່ ເຮົາຍັງມາບໍ່ທັນຊ້ຳອາຈານ. ຕອນເຊົ້າໄດ໋. ແມ່ນ ທັນໄດ້ ທັນແຜງດຽວນີ້. ແມ່ນແຫຼະເນາະ ທັນ ຢູ່ແຜງນີ້. ເພິ່ນຍົກກ່ອນ. ໃຜເດ້ ຊາວໜ້າຊາວຫຼັງ ໂອ້ ຄັກເດ້ນີ້ເນາະ ຊາວໄປເລື້ອຍໆ ພີ່ນ້ອງເອີຍເນາະ. ຊາວຮັ່ງຊາວມີ. ຄຳຊາວຢູ່ນີ້ແມ່ນຊາວຫຍ້າອອກແຕ່ປ່າມັນ. ນີ້ແຫຼະນີ້ ຊາວຫຍ້າຢູ່ແຖວນີ້ເນາະ ຊາວຫຍ້າອອກແຕ່ປ່າມັນໄດ໋ ຢູ່ທາງນີ້. ອັນນີ້ ໂອ້ ຊາວເງິນຢ່າງດຽວນີ້ ໄອ້ຊາວ ໄອ້ເງິນຄຳເຂົ້າມາ ຫຼັ່ງໄຫຼເຂົ້າມາເນາະ. ພໍແລ້ວເນາະ ແປ້ນເນາະ. ແມ່ນ ພໍ. ຂ້ອຍຢ້ານເດ້ ຂ້ອຍຢ້ານ. ກໍລະວັງຫັ້ນແຫຼະ ຕະປູສະຫຼັບກັນນີ້ ເຈົ້າຄັກຈັ່ງເນາະ. ຫຶ? ປູສະຫຼັບກັນ. ປູສະຫຼັບແບບໃດ? ສະຫຼັບແປ້ນ ເຈົ້າຄັກບໍ່ຈັກ ບັດໜ້າປູສະຫຼັບເບິ່ງເດີ. ຕົວນີ້ ປ້າມັນຫັກ ຕົວນັ້ນເປັນຂອງພີ່ນີ້ນະ. ໂອ້ ຫັກ. ແຕ່ຕົວນີ້ລາວປູ ອ້າຍລາວປູພຽງ ໃຫ້ແບບວ່າໃຫ້ມັນອັນນັ້ນນະ ມັນອັນນັ້ນຕິ. ໂດຍ. ສະຫຼັບໄປສະຫຼັບມາເນາະ. ແປ້ນ ກໍໜ້າຊິໄດ້ຄືກັນ ກໍງາມຄືກັນແບບນັ້ນ. ປູສະຫຼັບໄປສະຫຼັບມານະ. ແມ່ນ. ມັນກໍຍຶດໄປອີກ. ແມ່ນ. ສະຫຼັບທາງນີ້ເຫັນ ທາງນີ້ເຫັນ. ຄັກເດ້ ແບບຊີ້ກໍງາມ. ກໍແນມປິ່ນໜ້າໄປພຸ້ນເລີຍ ຊິເປັນຈັ່ງໃດເນາະ ເຮືອນເນາະ. ຮະ? ສົ່ງໄປຊັ້ນ ໄປຊົນກັບເຮືອນຊາວກອງມີ. ເປີດໄປພຸ້ນບໍ່? ເອົາໄປທາງຖະໜົນນະພຸ້ນ. ຖະໜົນໃຫຍ່ພຸ້ນ. ຫັນຕົກຊ່ວງບ່າຍມານີ້ ເຕັມໆເລີຍ ຕາເວັນຖືກຕິ. ແມ່ນ. ອັນນີ້ຍັງວ່າມັນສາດມານີ້ເນາະ. ແມ່ນ ມັນຍັງສະດີຢູ່ນີ້ ສາດມາປຶບ ມັນກໍຖືກອັນນີ້ ຖືກຜາ. ຂ້ອຍເວົ້າຫຍອກລຽງເດ້ ຂ້ອຍຊິແອ້ມເບິດບໍ່ວະ. ເພິ່ນວ່າແນວໃດຊະ? ບໍ່ເອົາແລ້ວເພິ່ນວ່າ ມັນ ແອ້ມແບບໃດ? ມັນບໍ່ມີໝ່ອງຢູ່ເພິ່ນວ່າ. ມັນຮ້ອນ ເວລາເຮົາຢາກອັນນັ້ນເດ້ ນັ່ງເຢັດນັ່ງຫຍັງມັນນັ່ງບໍ່ໄດ້. ແມ່ນນັ້ນແຫຼະ. ບໍ່ ເຂົາວ່າໃສ່ບານເດ້ ເຂົາວ່ານີ້ ເວົ້າຫຍອກເພິ່ນໃສ່ບານນີ້. ບານແລ້ວເປີດອອກມາ ເອີຍ ເປີດແລ້ວກໍຊິເຫັນອັນນັ້ນ ທາງນັ້ນ ວິວທາງນັ້ນ ທາງນັ້ນກໍໃສ່ບານໃຫຍ່ວ່າ ບານໃຫຍ່ເປີດຂຶ້ນ ຂຶ້ນບັນໄດແລ້ວປຶບ ເປີດບານໃຫຍ່ເຂົ້າ ຈວດເຂົ້າມາ. ຕ່ມັນຊິບໍ່ເປັນຊົງໂມເດີນນະຕິເຮືອນ. ແມ່ນ. ຊິເປັນອີກຊົງໜຶ່ງ. ອ້ອມໄປເບິດແລ້ວຕິ. ອ້ອມເດ້. ໂອ້ ທາງຊ່າງໃຫຍ່ເຮົາ ຊ່າງແຫຼ້ ອັນນັ້ນກໍແຫຼ້ຄືກັນເດ້ນະ. ແຫຼ້ຊົນແຫຼ້ບໍ່? ແຫຼ້ຊົນແຫຼ້. ຊ່າງແຫຼ້ຊົນ ອັນຊ່າງແຫຼ້ຄືກັນ. ຄັກນະເນາະ. ອ້າວ ຊ່າງແຫຼ້ທັງສອງຄົນເນາະ. ແມ່ນ ຊ່າງແຫຼ້ນັ້ນກໍໄດ້. ໂອ້ ພີ່ນ້ອງເອີຍເນາະ. ໃສ່ສີດຳຫັ້ນບໍ່? ແມ່ນ ຊ່າງແຫຼ້ບ້ານດົງນະ. ຕົວນີ້ຊ່າງແຫຼ້ ບ້ານແກ້ງດວງໃນ. ແມ່ນ. ຊ່າງປະທະຊ່າງບາດ ບໍ່ເຮັດ ຖ້າວ່າເຮັດງານກໍມ່ວນເດີອາຈານເດ້. ແມ່ນ. ເອົາແບບແຂ່ງກັນເດ້. ແມ່ນ. ບໍ່ ເຮົາດຳນານະ. ເຈົ້າ ຄົນນີ້ເຮົາກໍເຈົ້າ ແຂ່ງກັນເນາະ ແຂ່ງກັນເດ້ ດຳນານະ ຄະແນນແຂ່ງກໍໄດ້. ຄັກໄດ໋. ເອົາເນາະ ຍັງເຫຼືອສ່ຳນີ້ເນາະ ບັດນີ້ແລ້ວກໍຟາກນັ້ນເນາະ. ປ້າ ໝົດແລ້ວອາຈານ. ແມ່ນອີ່ຫຼີ. ເອົາຕົ້ນໆ ອໍ ໂຕ ພີ່ນ້ອງເອີຍເນາະ. ລົງໄດ້ບາດນີ້ ນ້ອງລ້ຽງ. ຮະ? ລົງກ່ອນ ລົງກ່ອນ. ໄວແລ້ວ ຝົນມາແລ້ວ ຝົນມາແລ້ວ ຝົນມາແລ້ວ. ລົງກ່ອນ ລົງກ່ອນ ພີ່ນ້ອງເອີຍເນາະ. ໂອ້ ລົງ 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 ລົງ. ເພິ່ນປູແປ້ນ ພີ່ນ້ອງເອີຍເນາະ ປູແປ້ນບ້ານນ້ອງເພິ່ນແຫຼະເນາະ. ໃກ້ຊິແລ້ວແລ້ວ ຂຶ້ນໂຄງຫຼັງຄາ. ບໍ່ແນ່ ມື້ນີ້ອາດຊິແລ້ວ ຫຼືວ່າຝົນມາ ເຈົ້າວ່າຊິພາກັນລົງກ່ອນ ບໍ່ຈັກ ເກັບເຄື່ອງແຫຼະ ພີ່ນ້ອງເອີຍເນາະ. ຢ້ານເຄື່ອງ ອັນນ່າ ຮຽບຮ້ອຍອີກເດ້ພີ່ນ້ອງ ຖືກຝົນນະ ສະຕາດບໍ່ໄດ້ແລ້ວແຫຼະເນາະ. ມັນພັງເຮັດແນວໃດເນາະ. ບໍ່ມີເງິນຊື້ເດ້ພີ່ນ້ອງເອີຍເນາະ. ໂອ້ ເນາະ. ເອົາ ຖືວ່າໄດ້ເຫັນຜົນງານແລ້ວເນາະ. ໄດ້ເຫັນອອກມາແລ້ວພີ່ນ້ອງ ໃນການປູແປ້ນເນາະ ເຮືອນນ້ອງລ້ຽງເພິ່ນພີ່ນ້ອງເນາະ. ຖືວ່າໄດ້ຕາມຄາດໝາຍພີ່ນ້ອງເນາະ. ງາມພີ່ນ້ອງເນາະ ງາມໄດ້ທີ່ພີ່ນ້ອງເນາະ ທາງບ້ານນ້ອງເພິ່ນນີ້ເນາະ. FC ຫຼາຍຄົນກໍ ໂອ້ຍ ວ່າຊັ້ນ ຄັກໆໆໆ ວ່າຊັ້ນ. ນ້ອງລ້ຽງມາພີ້ລ້ຽງ. ມາມຸມນີ້ກ່ອນເນາະ ເພາະວ່າມຸມນັ້ນມັນຕອບແສງແດດເດ້ເນາະ. ມັນກໍຊິບໍ່ເຫັນຄັກປານໃດເນາະ ຕ້ອງມາຢູ່ມຸມນີ້. ນີ້ ເຫັນບໍ່ພີ່ນ້ອງເອີຍເນາະ ປະຕູນຢູ່ເທິງພຸ້ນພີ່ນ້ອງເອີຍເນາະ ນະ. ໄດ້ການບາດນີ້ເນາະ. ເອົາເນາະ ເຮືອນນ້ອງແຕງຈິງກະແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ແລ້ວແລ້ວເນາະ. ແລ້ວກະເຮືອນໃຈດີກະແລ້ວແລ້ວ ຕໍ່ໄປກະເຮືອນນ້ອງລ້ຽງເນາະ ກະຄັນວ່າແລ້ວຮຽບຮ້ອຍກະຂຶ້ນຢູ່ ຂຶ້ນອັນນີ້ແຫຼະພີ່ນ້ອງເອີຍເນາະ ເປັນຫຼັງທີສາມເນາະ. ສາມສາວເພິ່ນໄດ້ເຮືອນຫຼັງງາມໆຢູ່ເບິດເລີຍພີ່ນ້ອງເອີຍເນາະ. ຖືວ່າເປັນຄວາມໂຊກດີ ເປັນບຸນຂອງນ້ອງໆເພິ່ນເນາະ. ນ້ອງລ້ຽງນີ້ຊິມາຕາມຫຼັງໝູ່ ມາຊ້າແດ່ພີ່ນ້ອງ ມາຊ້າແຕ່ກໍໄດ້ເຮືອນຫຼັງງາມເນາະ ເຮືອນຫຼັງໃຫຍ່ພີ່ນ້ອງເນາະ. ຕົ້ນເສົາກໍເບີເລີເລີຍພີ່ນ້ອງເອີຍເນາະ ຄັກປານຫຍັງເນາະ. ກໍງາມເບິດສາມຫຼັງຫັ້ນແຫຼະເນາະ. ແຕ່ເຮືອນແຕງຈິງເປັນເຮືອນດິນເນາະ ເຮືອນກົກເຮືອນເຄົ້າ ພໍ່ລາວຍົກແຕ່ກີ້ແຕ່ກ່ອນພີ່ນ້ອງເອີຍເນາະ. ຄິດວ່າຊິເຮັດບໍ່ແລ້ວແລ້ວເນາະ ຕັ້ງໄວ້ຕັ້ງວ່າ 10 ປີເນາະ 10 ປີພີ່ນ້ອງເອີຍເນາະ ເພື່ອຊິໄດ້ ກໍບໍ່ແມ່ນງ່າຍພີ່ນ້ອງເອີຍ ຈົນມີຜູ້ໃຫຍ່ໃຈດີເນາະ ເຂົ້າມາຊົດຊ່ວຍເນາະ ທາງທີມງານນີ້ແຫຼະພີ່ນ້ອງເອີຍເນາະ ທາງອ້າຍໃຫຍ່ໃຈດີເນາະ ແລ້ວກະເຮືອນສາວກອງມີເນາະ ທາງລຸງເຮີມເນາະ ຜູ້ໃຫຍ່ທາງລຸງເຮີມຊົດຊ່ວຍເພິ່ນເຂົ້າມາພີ່ນ້ອງເອີຍ ຈົນໄດ້ເຮືອນຫຼັງງາມຢູ່ເພິ່ນກໍໄດ້ເນາະ. ເອົາ ໂອເຄ ສະໄປປານແລ້ວພີ່ນ້ອງເອີຍເນາະ ພົບພໍ້ກັນໃໝ່ເນາະ. ຝົນຟ້າມາແລ້ວພີ່ນ້ອງເອີຍ. ໂອ້ ໂຕ ພຸ້ນນະ ໂອ້ ພີ່ນ້ອງເອີຍເນາະ ໂອ້ ໂຕ ໂອເຄ ນີ້ແມ່ນໝາກຕອງ ເອີ ຊະນະ ມັນຈິງໆ ໄດ້ຫຍັງມາ ມາໝາກໜຶ່ງ ໝາກສຸກນະ ຫວານເລີຍນະບ່າວ ບ່າວກິນໝາກສຸກເດີ ໄປກິນນຳກັນກໍໄດ້ ນີ້ໃຫ້ ໄປກິນນຳກັນກໍໄດ້ ເອົາໄປກິນນຳກັນ. ເອົາ ສະບາຍດີປ້າລຸງກ່ອນ ສະບາຍດີ ຈັບໄດ້ເບິ່ງໂຕ ໄປໆ ຝົນຟ້າມາແລ້ວພີ່ນ້ອງເອີຍເນາະ. ເອົາ ພົບພໍ້ກັນໃໝ່ ສະບາຍດີເດີ ສະບາຍດີ FC ເນາະ. ໄປພີ່ນ້ອງເອີຍ.